ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຕອນນີ້ຫາກະເລີກງານເນາະພີ່ນ້ອງເນາະ 5 ທຸ່ມຊິເຂົ້າທ່ຽງຄືນແລ້ວພີ່ນ້ອງ ກະເລີຍມາອັດຄລິບເນາະພີ່ນ້ອງເນາະ. ເລີກງານດຶກຄູ່ມື້ຄູ່ມື້ພີ່ນ້ອງເອີຍ ຊ່ວງຫຼັງໆນີ້ເນາະ. ກະຄືຜູ້ໃດທີ່ເບິ່ງແລ້ວກະກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ກະຄືຊ່ວງນີ້ງານຫຼາຍ ງານເລັ່ງເນາະພີ່ນ້ອງເນາະ ງານດ່ວນແຮງເນາະ ງານປະມານແສນອັນເນາະ ຢາກໄດ້ສິ້ນເດືອນນີ້ ປາດໂທ້ເນາະ. ກະຄືເຮັດຕັ້ງແຕ່ 8 ໂມງເຊົ້າຈົນຮອດ 5 ທຸ່ມເນາະພີ່ນ້ອງເນາະ 5 ທຸ່ມເລີກງານ ອາບນ້ຳຫຍັງເນາະພີ່ນ້ອງເນາະ ອາບນ້ຳແລ້ວ ບໍ່ໄດ້ພັກຜ່ອນເລີຍ ກະມານັ່ງອັດຄລິບໃຫ້ແຈ້ງຂ່າວພໍ່ແມ່ພີ່ນ້ອງເນາະ. ບາງຄົນອາດຈະ ແຕ່ກະບໍ່ມີໃຜຢາກຮູ້ດອກເນາະພີ່ນ້ອງເນາະ ແຕ່ວ່າໃນເມື່ອເຮົາເຮັດຄລິບແລ້ວກະຕ້ອງອັບລົງໄປເນາະພີ່ນ້ອງເນາະ ບໍ່ຢາກໃຫ້ມັນຂາດຕອນຫັ້ນນະພີ່ນ້ອງ ກະເລີຍຕ້ອງອັດຄລິບລົງໄປເນາະ. ຕອນນີ້ກະຊິເຂົ້າທ່ຽງຄືນແລ້ວ ຫຼັງຈາກອັດຄລິບນີ້ກະຊິໄປນອນເນາະພີ່ນ້ອງ ແຕ່ຂໍແຈ້ງກ່ອນເນາະ ກະຄືແບບວ່າ ງານເລັ່ງແຮງເນາະພີ່ນ້ອງ ປາດໂທ້ ແທບຈະບໍ່ມີເວລາເຮັດຄລິບເລີຍ. ຈາກປົກກະຕິກະບໍ່ມີເວລາ ແຕ່ວ່າເຮົາເຮັດງານປະຈຳຫັ້ນນະພີ່ນ້ອງ ບໍ່ໄດ້ວ່າງຫັ້ນເນາະ ກະເລີຍແບບວ່າ ມັນກະຫຍຸ້ງໆຫັ້ນແຫຼະເນາະ. ກະຊີວິດມັນແບບວ່າ ຊີວິດແຮງງານຫັ້ນແຫຼະເນາະພີ່ນ້ອງເນາະ ກະແບບວ່າເຮົາບໍ່ແມ່ນວ່າຊິວ່າງຫາຖ່າຍຄົງຖ່າຍຄລິບເນາະ ແມ່ນບໍ່ພີ່ນ້ອງ? ເຮົາບໍ່ແມ່ນແບບວ່າອິນຟູດັງ ຫຼື ຄົນດັງທີ່ຕ້ອງໄປຖ່າຍຄລິບເພື່ອທີ່ຈະເຮັດອາຊີບນີ້ໂດຍສະເພາະນະພີ່ນ້ອງ. ຈິງໆ ຖ້າມັນໄປໄດ້ ຂ້ອຍກະຢາກເຮັດນະອາຊີບນີ້ນະ ກະຄືຕໍ່ໃຫ້ມັນແບບວ່າລຳບາກອີ່ຫຍັງກະຢ່ານະພີ່ນ້ອງ. ບາງຄົນອາດຈະວ່າ ອາຊີບນີ້ມັນກະ ຖາມວ່າຍາກບໍ່ ງ່າຍບໍ່ ມັນກະບໍ່ໄດ້ຍາກ ກະບໍ່ໄດ້ງ່າຍນະພີ່ນ້ອງເນາະ. ພຽງແຕ່ເຮົາລົງຄລິບສະໝ່ຳສະເໝີ ຄິດວ່ານະພີ່ນ້ອງນະ ພີ່ນ້ອງກະໜ້າຈະເບິ່ງຢູ່ເນາະ ອາດຈະເບິ່ງຫຼັກຮ້ອຍຫຼັກສິບກະຢ່າມັນເນາະ ແຕ່ຕ້ອງສະໝ່ຳສະເໝີເນາະ. ຂ້ອຍເຫັນຫຼາຍໆຄົນ ບາງຄົນເຂົາກະເຮັດເລື້ອຍໆ ແຕ່ລົງໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ ບາງຄົນກະເບິ່ງເປັນພັນເປັນໝື່ນເນາະ ເຂົາກະລົງໄປເລື້ອຍໆເນາະ. ຈາກປະສົບການແລ້ວໄປເບິ່ງຫຼາຍໆຄົນ ເຂົາເຈົ້າກະບອກວ່າ ໃຫ້ລົງຄລິບທຸກມື້ທຸກມື້ເນາະ ຢ່າໃຫ້ຂາດເນາະ ມື້ລະ ບາງຄົນມື້ລະສີ່ຫ້າຄລິບ ສາມສີ່ຄລິບເນາະ ແຕ່ວ່າເຮົາມື້ລະຄລິບນີ້ກະຍັງຍາກໆ ແຕ່ວ່າກະພະຍາຍາມທີ່ຈະໃຫ້ລົງໃຫ້ໄດ້ນະພີ່ນ້ອງເນາະ. ກະຄືແບບວ່າ ຫຼາຍຄົນເຂົາກະບອກວ່າຕ້ອງລົງຄລິບເລື້ອຍໆເນາະ ຂ້ອຍກະຢາກຈະລົງຄລິບເລື້ອຍໆເນາະ. ຕອນນີ້ກະຄືເລີກງານກະດຶກ ແຕ່ກະຍັງມາອັດຄລິບລົງເນາະ ເພາະວ່າຢາກຈະລົງເລື້ອຍໆເນາະພີ່ນ້ອງເນາະ. ຖ້າໄປສວນກະຈະຖ່າຍຢູ່ສວນເນາະພີ່ນ້ອງ ຊ່ວງຫຼັງນີ້ກະຈະບໍ່ໄດ້ໄປສວນແລ້ວ ແຕ່ຍາດຍາມກະບອກວ່າ ໂອ້ ຕັດຫຍ້າຍັງບໍ່ແລ້ວເລີຍເນາະ ແຕ່ວ່າມີງານເຂົ້າມາແລ້ວ ເພິ່ນກະວ່າຈັ່ງຊີ້ເນາະ. ແລ້ວກະເລັ່ງງານເນາະພີ່ນ້ອງເນາະ ເລັ່ງແບບວ່າໃຫ້ສິ້ນເດືອນນີ້ໃຫ້ແລ້ວນະ ໃຫ້ແລ້ວ ໃຫ້ສົ່ງໃຫ້ລູກຄ້ານະ ສົ່ງໃຫ້ລູກຄ້າ ແລ້ວກະຖ້າແລ້ວງານນີ້ແລ້ວກະຍັງມີອີກງານອີກໜຶ່ງອີກເນາະ. ໂອ້ ໜ້າຈະເດືອນນີ້ໜ້າຈະຄ່ອນຂ້າງຈະຍາວນະ ເຮັດງານຄ່ອນຂ້າງຈະຍາວ. ໜຶ່ງ ຄົນບໍ່ຫຼາຍນະພີ່ນ້ອງ ຄົນບໍ່ຫຼາຍ. ລ່າສຸດນີ້ມີຂ່າວວ່າ ມື້ນີ້ວັນທີ 12 ນະພີ່ນ້ອງ ຊິເຂົ້າ 13 ແລ້ວລະ 12 ອີ່ຫຍັງ ເຂົາເອີ້ນວ່າອີ່ຫຍັງ 12 ອີ່ຫຍັງ ຈະພາເດີພີ່ນ້ອງ 12 ພຄ ອີ່ຫຍັງ ພຶດສະພາຄົມບໍ່ເນາະ ເພິ່ນຊິຮັບຄົນພະມ້າ ເນື່ອງຈາກວ່າຄົນງານບໍ່ມີແລ້ວເນາະ ຄົນລາວກະບໍ່ມີ ມີແຕ່ສະເພາະສີ່ຄົນເນາະ. ບາດນີ້ເພິ່ນຈະເອົາພະມ້າມາອີກສອງຄົນເນາະ ຖ້າເບິ່ງນຳກັນມື້ອື່ນວັນທີ 13 ເພິ່ນຊິຄຸຍກັນວ່າຈັ່ງໃດ ຊິຕົກລົງກັນໄດ້ບໍ່ເນາະ. ກະຄືໂຮງງານນີ້ເຄີຍຮັບພະມ້າເທື່ອໜຶ່ງເນາະ ແຕ່ວ່າເພິ່ນຈ້າງເປັນລາຍວັນເນາະ ແລະ ບໍ່ໄດ້ພັກຢູ່ນຳນາຍຈ້າງ ເຮັດງານແລ້ວກະເມືອນອນຢູ່ຫ້ອງເຂົາເນາະ. ລ່າສຸດນີ້ເພິ່ນວ່າຊິເອົາມານອນຢູ່ພີ້ ແລະ ຄົນລາວກັບຄົນພະມ້າຊິຢູ່ນຳກັນ ແລະ ຊິເຮັດງານນຳກັນໄດ້ບໍ່ນະພີ່ນ້ອງເນາະ. ຖ້າເບິ່ງຖ້າລຸ້ນນຳກັນ ດຽວຈະແຈ້ງຂ່າວໃຫ້ຟັງອີກເທື່ອໜຶ່ງເນາະ ວ່າຊິເປັນຈັ່ງໃດ ຄົນລາວເຮັດງານກັບຄົນພະມ້າຊິໄປລອດບໍ່ເນາະ. ຄົນພະມ້າສອງ ຄົນລາວສີ່ ຊິເປັນຈັ່ງໃດ ກໍຢ່າລືມຕິດຕາມໄວ້ເດີພີ່ນ້ອງເດີ. ດຽວຖ້າມີອີ່ຫຍັງຊິມາເລົ່າໃຫ້ຟັງເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງ ກໍຄືລ່າສຸດກໍເພິ່ນຈະວ່າຊິເອົາພະມ້າມາແຫຼະເນາະ ເນື່ອງຈາກວ່າຄົນງານບໍ່ຫຼາຍແລ້ວ ງານເພິ່ນວ່າຫຼາຍ ຄົນງານຫຼາຍ ເພາະວ່າງານເພິ່ນວ່າບໍ່ຫຼາຍ ອີ່ຫຍັງປະມານນີ້ເນາະ ສະຫຼັບກັບໄປກັບມາເນາະ. ບັດນີ້ລະກໍຄື ຖ້າຄົນງານຫຼາຍ ກໍເພິ່ນກໍບອກວ່າ ຖ້າວ່າງໆກໍໃຫ້ໄປເບິ່ງສວນ ໃຫ້ໄປຕັດຫຍ້າ ໃຫ້ໄປຂົນກິ່ງໝາກຜົງໝາກພ້າວ ອີ່ຫຍັງສາລະພັດສາລະເພເນາະພີ່ນ້ອງເນາະ. ງານຢູ່ໂຮງງານນີ້ເຮັດໄດ້ທຸກຢ່າງ ບໍ່ວ່າຈະເປັນຕັດຫຍ້າ ບໍ່ວ່າຈະເປັນເກັບກວາດ ເຮັດຄວາມສະອາດອີ່ຫຍັງ ໂອ້ ຫຼາຍຢ່າງແຮງເນາະ. ຕົ້ນໄມ້ ປູກກ້ວຍ ໂອ້ ສາລະພັດເລີຍພີ່ນ້ອງ. ຄືຂ້ອຍນີ້ເນາະ ກໍຄືແບບວ່າຄົນກ້ານໝາກພ້າວໄປຖິ້ມ ຈາກກ້ານໝາກພ້າວມັນຊິຫຼົ່ນລົງນະ ມັນແຫ້ງ ແລ້ວກໍຄົນຈາກຕົ້ນໄປຖິ້ມ ແລ້ວກໍຕັດຫຍ້າ ປູກກ້ວຍ ຂຸດຕົ້ນໄມ້ ໂອ້ໂຫ ສາລະພັດສາລະເພ ປະມານນີ້ເນາະພີ່ນ້ອງເນາະ. ຈາກທີ່ເຮັດງານຢູ່ປະເທດໄທເນາະ ກໍຄືໂຮງງານຄົນອື່ນເປັນຈັ່ງໃດບໍ່ຮູ້ ແຕ່ວ່າໂຮງງານຢູ່ນີ້ເນາະ ເຮັດໄດ້ທຸກຢ່າງເນາະ ຕັດຫຍ້າອີ່ຫຍັງ ໂອ້ ເຮັດເປັນທຸກຢ່າງນະ. ກໍຄືສິ່ງທີ່ເຖົ້າແກ່ມອບໝາຍໃຫ້ໄດ້ເນາະ ຄືບໍ່ເຄີຍເຮັດກໍເຮັດໄດ້ເນາະພີ່ນ້ອງເນາະ. ຂ້ອຍນີ້ບໍ່ເຄີຍຕັດຫຍ້າເລີຍເນາະ ແຕ່ເກີດມາຢູ່ບ້ານນີ້ບໍ່ເຄີຍໃຊ້ເຄື່ອງຕັດຫຍ້າເລີຍເນາະ. ມາຢູ່ນີ້ຕັດຫຍ້າກໍເປັນພີ່ນ້ອງ ເຊື່ອມກໍເປັນ ອີ່ຫຍັງອີກ ເຈຍກໍເປັນ ຂັດກໍເປັນ ໂອ້ ສາລະພັດເລີຍ. ເຮັດງານຫຼາຍພະແນກແຮງເນາະພີ່ນ້ອງເນາະ ຫຼາຍພະແນກແຮງ ເຮັດທຸກສິ່ງທຸກຢ່າງເລີຍ ເຮັດແບບວ່າ ໂອ້ ກ່ຽວກັບງານ ເຮັດສາລະພັດເລີຍ ບໍ່ຈັກຫຼໍ່ງານ ບໍ່ຈັກປ້ຳຫຼຽນ ສາລະພັດເລີຍເນາະ. ບາງຄົນກໍຖ້າເຄີຍເຫັນງານແບບນີ້ກໍໜ້າຈະຮູ້ທີ່ຂ້ອຍເວົ້າຫັ້ນນະ ປ້ຳຫຼຽນອີ່ຫຍັງ ຫຼໍ່ຫຼຽນຫັ້ນນະ ໂຮງຫຼໍ່ ມັນເປັນໂຮງຫຼໍ່ເນາະພີ່ນ້ອງ. ກໍຄືເຮັດຫຼາຍພະແນກແຮງເນາະ ເຮັດຫຼາຍພະແນກແຮງ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບໍ່ຮູ້ຊິວ່າຈັ່ງໃດເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ບໍ່ມັກກໍຢ່າເດີພີ່ນ້ອງ. ຖ້າເບິ່ງແລ້ວກໍຄືຝາກເປັນກຳລັງໃຈໃຫ້ແດ່. ຕອນນີ້ຊິເຂົ້າທ່ຽງຄືນແລ້ວ ຊິໄປນອນແລ້ວ. ເບິ່ງຄຸມຕານີ້ພີ່ນ້ອງ ເປັນຈັ່ງໃດ ດຳອັນນັ້ນຢູ່ບໍ່ ຄຸມຕາດຳຢູ່ບໍ່ເນາະ. ເຮັດງານແຕ່ 8 ໂມງເຊົ້າ ຮອດ 5 ທຸ່ມ ຄິດເບິ່ງພີ່ນ້ອງ ສ່ຳໃດເນາະ ສູ້ສ່ຳໃດ ໃຫ້ພີ່ນ້ອງຄິດເບິ່ງຫັ້ນແຫຼະເນາະ ວ່າສູ້ຊີວິດສ່ຳໃດ. ໂອ້ໂຫ ແລ້ວພີ່ນ້ອງ ກໍຄືຖ້າມີງານເລັ່ງກໍແບບນີ້ແຫຼະພີ່ນ້ອງ ເຮັດແຕ່ 8 ໂມງເຊົ້າຈົນຮອດ 5 ທຸ່ມເນາະ 5 ທຸ່ມອາບນ້ຳຫຍັງແລ້ວ ຖ້າເມື່ອຍກໍພັກເນາະພີ່ນ້ອງນະ ຖ້າເມື່ອຍກໍພັກ ບໍ່ໄດ້ອັດຄລິບ ຖ້າບໍ່ເມື່ອຍກໍຄືເມື່ອຍກໍບາງທີກໍເນາະ ເຮົາກໍຢາກລົງຄລິບກໍມາອັດຄລິບ ແລ້ວກໍໄປນອນເນາະພີ່ນ້ອງເນາະ. ກໍຄືອັດຄລິບ ບາງທີເຮົາກໍບໍ່ຮູ້ຊິເຮັດຫຍັງເນາະພີ່ນ້ອງ ກໍເລີຍໄປອັດຄລິບເວົ້າແບບນີ້ເນາະ. ໂອເຄເນາະ ຄລິບນີ້ກໍອາດຈະເວົ້າສຽງຄ່ອຍໆແດ່ເນາະ ເນື່ອງຈາກວ່າບໍ່ມີພະລັງແລ້ວພີ່ນ້ອງ ບໍ່ມີພະລັງແລ້ວ ກໍຄືເຮັດງານດຶກດື່ນແຮງເນາະ ບໍ່ໄດ້ພັກບໍ່ໄດ້ຜ່ອນ. ໂອເຄເນາະພີ່ນ້ອງເນາະ ຝາກເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງທຸກຄົນເດີ ຕິດຕາມໃຫ້ແດ່ເນາະ ແລ້ວກໍກົດໄລໃຫ້ແດ່ເນາະ ເພື່ອເປັນກຳລັງໃຈ ຖ້າບໍ່ເປັນການລົບກວນ ແຊອອກໄປແຮງດີເດີພີ່ນ້ອງ. ຂອບຄຸນຂອບໃຈຫຼາຍໆພີ່ນ້ອງ. ໂອເຄເນາະ ບາຍບາຍພີ່ນ້ອງ ນອນຫຼັບຝັນດີຄືນນີ້ເນາະ ປະມານນີ້ເນາະ.